ເປີດພາບມາມື້ນີ້ກໍຢູ່ທີ່ບ້ານທີ່ເຮືອນສາວຊ້ອນອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາອັບເດດສາວຊ້ອນ ແມ່ລູກຫ້າພີ່ນ້ອງເນາະ ທີ່ວ່າຜົວເພິ່ນປະບໍ່ປະຫັ້ນແຫຼະພີ່ນ້ອງເອີຍ. ມື້ນີ້ກໍເດີນທາງມາຫາເພິ່ນອີກຄັ້ງໜຶ່ງພີ່ນ້ອງເອີຍ ເພື່ອວ່າອັບເດດຊີວິດການເປັນຢູ່ຂອງທາງສາວຊ້ອນເພິ່ນ ໃຫ້ພໍ່ແມ່ພີ່ນ້ອງ ໃຫ້ FC ເຮົາໄດ້ເບິ່ງພີ່ນ້ອງເນາະ. ກໍຄືວ່າມື້ນີ້ໄດ້ຍິນຂ່າວຈາກບ່າວນ້ອຍພີ່ນ້ອງເອີຍ ວ່າຜົວເພິ່ນນີ້ມາວ່າຊັ້ນເນາະ. ກ່ອນອື່ນກໍມາຮອດແລ້ວກໍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຜູ້ສູ່ຄົນ ເບິດທຸກໝ່ອງທຸກບ່ອນຫັ້ນແຫຼະພີ່ນ້ອງເອີຍ. ບໍ່ວ່າຈະເປັນພໍ່ແມ່ພີ່ນ້ອງ FC ທາງພາຍໃນ ຫຼືວ່າພໍ່ແມ່ພີ່ນ້ອງ FC ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຄຳໄພຄືເກົ່າເດີ ພໍ່ແມ່ພີ່ນ້ອງເອີຍ. ມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍ ບ້ານສາວຊ້ອນແມ່ລູກຫ້າຄົນ ທີ່ວ່າໄດ້ຜົວປະ ຫຼືວ່າບໍ່ປະນີ້ແຫຼະພີ່ນ້ອງເອີຍເນາະ. ບໍ່ຕ້ອງເວົ້າຫຼາຍບັດນີ້ພີ່ນ້ອງເອີຍ ທາງບ່າວຄຳໄພກໍຈະພາພໍ່ແມ່ພີ່ນ້ອງ ຫຼືວ່າພາ FC ທີ່ເຄົາລົບ ແລະ ຮັກແພງເບິດທຸກທ່ານນີ້ໄປໂອ້ໄປລົມ ໄປນຳເວົ້ານຳຈານຳທາງສາວຊ້ອນ ແລ້ວກໍທາງຜົວເພິ່ນສາກ່ອນພີ່ນ້ອງເນາະ. ໂອເຄພີ່ນ້ອງ ໄປຮັບເບິ່ງຮັບຊົມພ້ອມໆກັນກັບບ່າວຄຳໄພເລີຍພີ່ນ້ອງເນາະ. ພີ່ນ້ອງມາຮອດແລ້ວເດີພີ່ນ້ອງເອີຍ ບັດນີ້ຊິຂໍອະນຸຍາດຂຶ້ນເຮືອນຂຶ້ນຊານກ່ອນເດີພີ່ນ້ອງເດີ. ຢູ່ກັນພ້ອມໜ້າພ້ອມຕາເນາະ. ຍັງບໍ່ມີເລີຍແຫຼະ. ປາດໂທ້ ພີ່ນ້ອງ ເຮັດກິນພີ່ສັງເດ້ ໄດ້ພີ່ສັງກິນອັນນີ້ຮະ. ບໍ່ມີຫຍັງແລ້ວ ຢູ່ຟືນຢູ່ໄຟຄວັນກຸ້ມໆຢູ່ພີ່ນ້ອງເອີຍ. ມາພ້ອມໜ້າພ້ອມຕາບັດນີ້ຫາ ສະບາຍດີເດີ ສະບາຍດີ ອັນ ອັນນີ້ມາມື້ນັ້ນຄືບໍ່ເຫັນ ຄືຫຼໍ່ແທ້ ຊື່ຫຍັງນີ້ຮະ? ຊື່ອ້າຍດິນຄັບ. ຮະ? ຊື່ອ້າຍດິນ. ມານັ່ງນຳກັນ ດິນ ດິນ ພີ່ມານັ່ງນຳກັນພີ່. ອັນນີ້ກໍລູກບໍ່? ພໍ່ ອັນນີ້ຢູ່ໃນສວນແມ່ນ ແມ່ນເບິດ ແມ່ນເບິດສາມນີ້ເບິດ ຜູ້ໜຶ່ງສອງຄົນກໍໄປຫຼິ້ນ. ສອງຄົນໄປຫຼິ້ນ. ອັນເອື້ອຍເຈົ້າຫຍັບມາໃກ້ໆ ເອົາຂະໜົມມາຕ້ອນເດັກນ້ອຍ. ຫຍັບໃກ້ໆ ຫຍັບ ມານັ່ງໃກ້ກັນກໍໄດ້ນີ້. ເອົາລູກຫຍັບມານັ່ງນີ້ກໍໄດ້. ເຈົ້າມານັ່ງໃກ້ຜົວເຈົ້າພີ້. ປາດໂທ້ ຢູ່ແບບນີ້ ໜຶ່ງມາ ຫ້າຫົກຄົນ ສອງມາລະສົ່ງລູກຮຽນ ລູກຮຽນກໍໄປສົ່ງໄປເອົາ ໄປສົ່ງໄປເອົາ ເອົາມາເສື້ອ ເອົາໄປເອົາມາຈົນຊິບໍ່ມີຮອດເວລາເຮັດງານນະ. ໂອ້ ໄຂ້ບໍ່ນະຮະ? ໄຂ້ໄດ້ຈັກມື້ລະ? ໂຮງຮຽນ ໂຮງຮຽນໄກ ພັດຊິປ່ອຍລູກໄປພັດຢ້ານ. ສົ່ງຜູ້ໃດຮຽນນະ? ຜູ້ນ້ອຍ ຜູ້ນີ້ບໍ່? ໂດຍ. ຮຽນຢູ່ຫ້ອງໃດນະ? ກຳລັງຢູ່ ຕະກີ້ປີກາຍນີ້ພາກອະນຸບານ. ປີນີ້ ປ.1 ບໍ່? ປ.1 ມັນຫາກຍາກລຳບາກທາງໄປທາງມາ. ຫາກເອົາລົດຖີບລົດຫຍັງໄປສົ່ງລູກໄປໂຮງຮຽນ ໄປໂຮງຮຽນໄກ. ແລ່ນຈອບສວນແດ່ ສົ່ງລູກແດ່. ເຮັດສວນບໍ່ເຈົ້າກໍໄດ້? ສວນຂອງບໍລິສັດ ສວນນະ ເຝົ້າສວນໃຫ້ບໍລິສັດ ບໍ່ແມ່ນສວນຂ້ອຍເອງ ສວນອ້ອຍນະ ແຕ່ເພິ່ນຈ້າງ. ເດືອນເທົ່າໃດເພິ່ນຈ້າງ? ເດືອນລະລ້ານ ກໍບໍ່ກຸ້ມກິນບໍ່ ກໍບໍ່ກຸ້ມ ແຕ່ວ່າເຮັດໄປ ດີກວ່າເຮົາບໍ່ໄດ້ເຮັດຫຍັງ. ເດືອນລະລ້ານ. ຖືວ່າບໍ່ແພງເນາະ ເດືອນລະລ້ານ. ບໍ່ແລ້ວ ກໍຍັງດີກວ່າບໍ່ມີແນວເຮັດ ພີ່ນ້ອງເອີຍ. ກໍຄິດວ່າແນວນັ້ນແຫຼະ ຄັນຊິເວົ້າ ເຂົາບໍ່ເຮັດກໍຈັກຊິເຮັດອີ່ສັງ. ວຽກງານການທຳກໍບໍ່ໄດ້ໄປເຮັດ. ມາຈອບເມຍ ເມຍໄຂ້ນີ້ບໍ່ ຫຼືວ່າແນວໃດນີ້ ຫຼືວ່າຕັ້ງມາ? ມານີ້ແຫຼະ ເມຍໄຂ້ລະມາ ເມຍບໍ່ໄຂ້ກໍມາຄືເກົ່າຫັ້ນແຫຼະ. ໄປໆມາໆບໍ່? ໄປໆມາໆ ເມື່ອໄດ້ເງິນໄດ້ຄຳມາສົ່ງ ມາສົ່ງເພິ່ນເນາະ. ແມ່ນ. ເຈົ້າຢູ່ໃສ ເຈົ້າຢູ່ພຸ້ນນະ? ຢູ່ສວນໂລດແຫຼະ. ຢູ່ສວນບໍ່? ແມ່ນ ມັນມີຖຽງເດ້ ເຮັດຖຽງຢູ່. ໄດ້ຈັກແສນມາໃຫ້ເມຍມື້ນີ້? ໂອ້ຍ ເງິນເດືອນບໍ່ທັນໄດ້ອອກ. ບໍ່ທັນອອກ? ບໍ່. ບໍ່ທັນໄດ້ສິ້ນເດືອນເນາະ. ໂດຍ. ໂອ້. ມື້ນີ້ເລີກໂຮງຮຽນແລ້ວບໍ່ ຈັ່ງມາ ຫຼືວ່າ? ບໍ່ໄດ້ເຂົ້າແລ້ວ ປະແລ້ວ ມື້ນີ້ມານຳພໍ່ແລ້ວ ບໍ່ໄດ້ໄປເຂົ້າ. ບໍ່ໄດ້ເລີກແລ້ວ ເຂົ້າຢູ່ພຸ້ນ ບໍ່ໄດ້ເຂົ້າ ເບົາພຸ້ນແຫຼະ. ອັນນັ້ນລູກເຈົ້າບໍ່ອັນນະ? ແມ່ນ. ຫຼືວ່າລູກກັບຜູ້ນີ້ບໍ່? ລູກກັບຜູ້ນີ້. ລູກລາວມີສາມຄົນ. ໃຫ້ສາມຄົນ. ສາມນີ້ແມ່ນໄດ້ກັບຜູ້ນີ້ເນາະ. ກັບຜູ້ນີ້. ໂດຍ ໂດຍ. ເອົາກັນມາໄດ້ຈັກປີແລ້ວນີ້? ໂອ້ຍ ຫຼາຍແລ້ວ ຕັ້ງແຕ່ເດັກນ້ອຍ ລູກເກົ່າລາວກໍຍັງນ້ອຍ. ຮອດແລ້ວບໍ່ 10 ປີ? ກວ່າເດ້ ບັກນີ້ນຳຫຼັງກໍຍັງ 8 ປີນີ້. 7 ປີປາຍ. ແຕ່ເອົາກັນມາແທ້ໆນີ້ເປັນ 8 ປີ 9 ປີນັ້ນແຫຼະ. ບັດພໍເອົາກັນມາແລ້ວກໍໄດ້ຜູ້ນີ້ເນາະ ຜູ້ນີ້ກໍ 7 ປີກວ່າ 8 ປີ. ໂດຍ 8 ປີນີ້. ໂອ້ ແບບວ່າເອົາກັນແລ້ວໄປໆມາໆ ໄປເຝົ້າສວນແດ່ ມາຫາເມຍແດ່ ອັນນີ້ບໍ່ ແຕ່ເກົ່າກະ? ໂດຍ ແລ້ວລາວກໍໄປນຳ. ລາວກໍໄປນຳຢູ່ບໍ່? ໄປ. ໂອ້ ກໍມາທາງເຮືອນແດ່ ມາທາງພີ້ແດ່. ລາວໄປນອນຢູ່ພຸ້ນບໍ່ ຫຼືວ່າໄປກັບ? ກໍໄປນອນນັ້ນແຫຼະ ໄປນອນນຳກັນ ມາເງິນຄຳ ມາທວງເຂົ້ານ້ຳ ທັງເທື່ອກໍໄດ້ບໍ່ຫຼາຍເດ້ ໄດ້ມື້ນີ້ ໄດ້ເຂົ້າມາ ໄດ້ເຂົ້າມາຕ້ອນເມຍບໍ່ນະ? ໂດຍ. ຊື້ເຂົ້າ 10 ໂລ 10 ໂລກໍ 140,000 150,000 ກິໂລ. ເມຍກໍບໍ່ໄດ້ເຮັດໄດ້ຫາຫຍັງແຫຼະ ພາລູກນ້ອຍນີ້ແຫຼະ. ຍາກລູກເນາະ. ໂດຍ. ຜູ້ເປັນເມຍນະ ລຳພັງລ້ຽງລູກກຸ້ມນີ້ກໍຍັງວ່າເກັ່ງແລ້ວ. ເຈົ້າກໍບໍ່ເຮັດນາບໍ່ ກັບເມຍທາງພີ້? ບໍ່ມີນາໃດ ບໍ່ມີແລ້ວ ບໍ່ໄດ້ເຮັດແລ້ວຂ້ອຍ. ບໍ່ມີນາບໍ່? ຄັນຊິເຮັດນຳແມ່ເຖົ້າກໍມີຢູ່ນາ ນາເມຍ ມັນບໍ່ພໍຊິໄດ້ເຮັດ ຄັນເຮັດແລ້ວບໍ່ມີແນວບ່ອນຫາຫັ້ນນະ ຂ້ອຍວ່າ ຂາດໆເຂີນໆ ການຢູ່ການກິນນີ້ແຫຼະ ຄັນໄດ້ຫາໃນນີ້ ໃຫ້ແດ່ຈັກໜ້ອຍ ໝູ່ຈ້າງນັ້ນຈ້າງນີ້ໄປ ຫຼືບ່ອນລະແສນສອງແສນກໍມີ ກໍໄດ້ເຮັດ. ອັນຊິຖ້າເອົາແຕ່ເງິນເຝົ້າອ້ອຍເຝົ້າ ໄດ້ເດືອນເທົ່າໃດ ອັນເຮັດງານ? ເງິນເດືອນຂ້ອຍນະ ລ້ານກີບ. ເງິນເດືອນລະລ້ານ. ຕໍ່ເດືອນ. ຄືເວົ້າ ກິນຄູ່ມື້ຄູ່ເວັນເພິ່ນບໍ່ພໍກຸ້ມ ແຕ່ວ່າເປັນຫຍັງຈັ່ງເຮັດ ພໍໄດ້ວ່າອຶດຈອດໄປ. ເພິ່ນໜຶ້ງເຂົ້າໜຶ້ງນ້ຳກໍຢືນນີ້ເລີຍນະພີ່ນ້ອງເອີຍ ໜຶ້ງນີ້. ເພິ່ນໜຶ້ງແລ້ວບໍ່ມື້ນີ້? ເພິ່ນໜຶ້ງແລ້ວບໍ່ມື້ນີ້? ຍັງ ຕົ້ມ ຕົ້ມເອົາໄດ໋ ເຂົ້າບໍ່ທັນ ແລ້ວກໍຕົ້ມເຂົ້າເຈົ້າ. ບ່ອນເພິ່ນຕົ້ມເຂົ້າກິນ. ເອົ້າ ມາມື້ນີ້ຄືຄົບໜ້າພໍຕາແທ້ນີ້. ຂ້ອຍບໍ່ຄ່ອຍຊິໄດ້ມາ. ສະບາຍດີເດີ ສະບາຍດີ. ສະບາຍດີບ່າວແອນ. ສະບາຍດີບ່າວແອນ. ເຈົ້າບ່າວແອນຄົນ ສະບາຍດີ ສະບາຍດີ. ຮູບຫຼໍ່ ຍ້ອງເພິ່ນ ເທື່ອເພິ່ນຊື້ M150 ໃຫ້ກິນ. ບໍ່ຊື້ໄດ້ ບໍ່ມີເງິນ. ໂອ້ຍ ແລ້ວໄດ້ຊະ ບໍ່ຍ້ອງດອກບັດໜ້າ. ຄັນມີເງິນຊື້ຢູ່. ເມຍໄຂ້ ເມຍໄຂ້ແລ້ວມາຫາເມຍບໍ່? ບໍ່ໄຂ້ກໍມາ ມາສົ່ງເຂົ້າ ອັນນີ້ເພິ່ນໄຂ້ກໍມາ. ບໍ່ລະຮູ້ຊ່ຳນາວ່າເມຍໄຂ້ບໍ່ ຮູ້ຢູ່ບໍ່? ຮູ້ ເພິ່ນໂທຫາ. ຊື້ຢາມາໃຫ້ເພິ່ນຢູ່ບໍ່? ຊື້ຢູ່ເນາະ. ມາເຫັນຜົວເພິ່ນ. ແມ່ນ. ສະເໜ່ແຮງອີ່ຫຼີພໍ່ເຮົານີ້ເນາະ ມີຮອດເມຍສອງຄົນບໍ່? ແມ່ນ. ປາດເຕີ ມີ ເມຍສອງຄົນເດ້ເຈົ້ານີ້ເນາະ. ເມຍສອງຄົນ. ອໍ ເມຍກົກຢູ່ພຸ້ນ. ມີຂອງດີບໍ່ຈັກບໍ່? ໂອ້ຍ ບໍ່ມີຫຍັງແຫຼະ ຂະນ້ອຍ ບໍ່ມີຫຍັງແລ້ວ. ເມຍສອງ. ແມ່ນ. ເມຍສອງຄົນ. ແລ້ວເມຍກົກກໍຮູ້ບໍ່ວ່າເຈົ້າມີເມຍນ້ອຍ? ກໍຮູ້ ຈົນເມືອເຮືອນເມືອຊານນັ້ນແຫຼະ ລາວກໍໄດ້. ແລ້ວຜູ້ນີ້ກໍຮູ້ວ່າເຈົ້າມີເມຍ? ນີ້ ຮູ້. ລາວບໍ່ຮ້າຍບໍ່ເມຍໃຫຍ່ນະ? ບໍ່ເດ້ ບໍ່ເຄີຍຮ້າຍກັນຈັກເທື່ອເດ້. ເຮັດໃດຈັ່ງຢູ່ນຳກັນໄດ້ນະ? ຈັກແຫຼະ ລະແຕ່ເກົ່າກັບຜູ້ຍິງ 100 ຄົນ 1,000 ຄົນ ມັນມີບໍ່ຜູ້ໜຶ່ງແນວນີ້ແຫຼະ. ລາວນີ້ຄືວ່າເມຍຜູ້ນັ້ນລະໃຈທະວີ. ລາວມີລູກບໍ່ຜູ້ນັ້ນ? ກໍມີ. ຜູ້ນັ້ນກໍມີນຳກັນເນາະ. ຈັກຄົນລູກກັບຜູ້ນັ້ນ? ສອງຄົນ. ກັບຜູ້ນີ້ສາມ. ຜູ້ນີ້ສາມ ກັບຜູ້ນັ້ນຫຼາຍໃດ໋ມັນນະ. ແລ້ວກໍມີແຕ່ຜູ້ຍິງ ແລ້ວບໍ່ມີຜູ້ຊາຍ. ອັນນີ້ຂ້ອຍໜຶ່ງມາກໍຢາກໄດ້ຜູ້ຊາຍ. ໄດ້ສາມຊາຍບັດນີ້ ສອງຊາຍ ສອງຊາຍຍິງໜຶ່ງ ຍິງໜຶ່ງ. ອງຊາຍ. ຖືວ່າໃຈດີອີ່ຫຼີເນາະ. ຢູ່ນຳກັນ ກໍຖືວ່າຕົກ ຢູ່ນຳກັນບໍ່ຜິດກັນເນາະ. ບໍ່ ມີຫຍັງລາວກໍເຮັດໃຫ້ກິນ ຜູ້ນັ້ນກໍໄດ້. ແຕ່ສຳມາຄິດເບິ່ງແລ້ວ ລາວກໍຄິດແບບວ່າສະພາບຄອບຄົວແລ້ວ ໃຜກໍບໍ່ມີຫັ້ນນະ ຊິແມ່ນແນວນັ້ນ ຕາມຂ້ອຍຄິດຫັ້ນນະ. ຄວາມຄິດຂອງເຈົ້ານີ້ເນາະ. ເອີ ຄວາມຄິດຂອງຂ້ອຍ ແຕ່ວ່າຂອງເມຍຍັງບໍ່ຮູ້. ເມຍເດ້ ສະຄິດຢູ່ບໍ່ແບບຜົວນະ? ແຕ່ວ່າຄັນມັນຮຸນແຮງ ລາວກໍຢູ່ນຳກັນບໍ່ໄດ້ດອກ ຄັນວ່າເປັນຫັ້ນເປັນນີ້ຫັ້ນນະ ກໍເຮັດມາຫຼາຍຄົນ. ບໍ່ ເມຍລາວກໍພໍໃຈຢູ່ບໍ່ຫັ້ນນະ ຜົວເປັນແບບນີ້? ຮະ? ກໍຊິວ່າຊິພໍໃຈຢູ່ລະວ່າ ຈັ່ງຢູ່ນຳກັນໄດ້. ຂ້ອຍກໍລາງເທື່ອກໍເມືອພຸ້ນກໍມີ ກໍຍັງວ່າຂ້ອຍຍອມຮັບວ່າຂ້ອຍນີ້ເມຍສອງຄົນ. ລາວກໍບໍ່ໄດ້ຮ້າຍເນາະ. ກໍລາວກໍບໍ່ໄດ້ຮ້າຍ ເທື່ອມີຫຍັງລາວເອົາມາໃຫ້ເບິດ. ແຕ່ວ່າໃນໃຈເລິກໆ ເອົາໄດ້ເຈົ້າຮູ້ຈັກ ແຕ່ວ່ານີ້ ຮະ? ໃນໃຈເລິກໆ ແລ້ວໄດ້ລາວຄິດຈັ່ງໃດຊະ? ແຕ່ກໍບໍ່ຮູ້ຕົວນັ້ນເນາະ. ຄັນວ່າບໍ່ຊັ້ນລາວກໍບໍ່ລ້ຽງຜູ້ນີ້ຈົນໃຫຍ່ແລ້ວ ຢູ່ໃຫຍ່ກັບມືລາວໄດ໋ອັນນີ້. ແຕ່ບໍ່ທັນໄດ້ປານົມ. ຮັກລູກຂອງຜູ້ນີ້ເນາະ. ແມ່ນ. ຮັກລາວກໍແພງ. ໄປໃສກໍເອົາໄປນຳ ໄປໄທບາງຢ່າງກໍເຮົາກໍມາແຕ່ໄທພຸ້ນ. ຄືເຈົ້າຫັ້ນຈັກປີເດ້? ຮະ? ເຈົ້າຫັ້ນຈັກປີ? ຢຽບຫຼັກຫົກແລ້ວ. ອໍ 60 ປີ. ເກືອບ ຍັງ 2 ປີ. 58. ແມ່ນ. ໂອ້ 60 ເນາະ ຍັງຫັນຍັງມັງຢູ່ເນາະ. ສອງເມຍພຸ້ນ. ແມ່ນ. ລວມແລ້ວກັບເມຍຜູ້ນັ້ນກັບຜູ້ນັ້ນ ລູກຈັກຄົນບັດນີ້? ຜູ້ນັ້ນລະ ໂຍ ຫົກພຸ້ນແຫຼະຕາຍ. ຫົກ. ຍັງເຫຼືອສອງ. ອໍ ຕາຍ ຜູ້ນີ້ ສີ່ ຜູ້ນີ້ສາມ ຜູ້ນີ້ສາມ ຜູ້ນີ້ເປັນເກົ້າຄົນ. ແມ່ນ. ມີຂອງດີແທ້ໆ. ໂອ້ ບໍ່ມີຫຍັງ ໄດ້ເມຍຮອດສອງ ຢ່າເລີຍ ເນາະ. ຄາລົມດີໄດ໋ເນາະ. ຄາລົມເປັນຕໍ່. ຮູບຫໍ່ເປັນລອງເພິ່ນເອີ້ນແນວນີ້ຫະ ພີ່ນ້ອງເອີຍ. ນີ້ຂອງດັບຂອງດີຍອມ ແຕ່ບໍ່ມີ. ກໍຄືເອົາເມຍຜູ້ນັ້ນໄດ້ແຕ່ງໄດ້ແປງບໍ່ຊະ? ບໍ່. ເມຍກົກຫັ້ນໃດ໋ ກໍບໍ່ໄດ້ແຕ່ງເດ້. ບໍ່ໄດ້ແຕ່ງ. ບໍ່. ເມຍຜູ້ນີ້ກໍບໍ່ໄດ້ແຕ່ງອີກ. ອັນນີ້ກໍຍອມຮັບບໍ່ໄດ້ແຕ່ງ. ເອົາແລ້ວ ເຫຼືອແຕ່ຂອງຟຣີແທ້ບາດນີ້. ແມ່ນ ຂອງຟຣີກະ ຜູ້ພີ່ນ້ອງຜະລິດຕົວຊ່ວຍອອກມາອີກເນາະ. ເກັ່ງອີ່ຫຼີ ອັນແຫຼະ ເຮົາຈັ່ງວ່າລາວມີຂອງດີ. ທັງບ້ານທັງເມືອງເພິ່ນບໍ່ໄດ້ວ່າບໍ່? ບໍ່ໄດ້ແຕ່ງ ບໍ່ໄດ້ແປງ ກໍບໍ່ໄດ້ວ່າແນວໃດແຫຼະ. ຮະ? ກໍບໍ່ໄດ້ວ່າ ເຮົາບໍ່ມີຍອມເພິ່ນເທົ່ານັ້ນແຫຼະ. ບໍ່ໄດ້ເສຍຮີດເສຍຄອງໃຫ້ເພິ່ນບໍ່ຊະ? ເພິ່ນກໍຢາກໄດ້ຢູ່ຫັ້ນແຫຼະ ແຕ່ວ່າເຮົາບໍ່ມີ ກໍມີແຕ່ມືນີ້ແຫຼະຍົກໃສ່. ເລື່ອງຮີດເລື່ອງຄອງນີ້ບໍ່ໄດ້ເຮັດເນາະ ເຂົາເວົ້ານີ້ແມ່ນ ເວົ້າງ່າຍໆກໍບໍ່ໄດ້ເຮັດຫຍັງນະບໍ່? ບໍ່. ເມຍແຕ່ລະຄົນນີ້ບໍ່ໄດ້ເຮັດຫຍັງ. ແມ່ນ. ມີແຕ່ເຈົ້າບໍ່ຫາລ້ຽງນີ້ນະ? ເອີ ກໍວ່າຜູ້ຂ້ານີ້ແຫຼະ. ຈັກປີແລ້ວມາເອົາເພິ່ນ? ໝ່ອງ 9 ປີ. 9 ປີແລ້ວ. ມາກໍຢູ່ໃນນີ້ເລີຍບໍ່? ຢູ່ແບບນີ້ແຫຼະ ສະພາບກໍໄດ້. ແລ້ວພໍຈັ່ງລູກດົກເນາະ ມັນແອອັດນີ້. ເຂົ້າອັນນີ້ເດ້ ຈະມາໃຫ້ເມຍເນາະ. ເອີ ແມ່ນແຫຼະ ຊື້ມື້ເຊົ້າ ເຂົ້າ 150,000 10 ໂລ. 150,000 ເນາະ. ຊື້ເທື່ອລະ ບາງເທື່ອກໍມີເງິນກໍຊື້ເທື່ອລະສອງ ນ້ອຍໜັກ ຊື້ເທື່ອລະ 20 ໂລ ຊື້ຊ່ຳທັງມີເງິນນະ. ຜູ້ຂ້າກໍໄດ້. ມາທຸກເດືອນບໍ່ ຫຼືວ່າຈັກເດືອນມາ? ເປັນທຸກເດືອນແຫຼະ ບາງເທື່ອກໍເດືອນໜຶ່ງສອງເທື່ອສາມເທື່ອ. ມັນມານີ້ໄດ໋. ແມ່ນ ມາແລ້ວນະ ຄືນເຮົາຄືນເອົາລູກນຳເຕົ້າແລ້ວກໍໄປ ຖ້າບໍ່ໄປກໍບໍ່ເຮັດບໍ່ຫາ ເພິ່ນບໍ່ມີ. ຖ້າມາຢາມຕ້ອນຫານີ້ເນາະ. ມາຢາມເນາະ. ແມ່ນ. ມາຢາມຕ້ອນ ແມ່ນວ່າຊັ້ນເນາະ. ກໍຫຍອກເພິ່ນພີ່ນ້ອງເອີຍ. ເອົາຂອງຢາກຂອງກິນມາ ເທື່ອໄດ້ຫັ້ນໄດ້ນີ້ ປູປານານ້ຳ. ນອນກໍນອນໃນນີ້ບໍ່ ຫຼືນອນ ນີ້ແຫຼະ. ອໍ ລູກເດ້ ລູກກໍນອນນຳກັນນີ້. ນຳກັນນີ້ແຫຼະ. ປາໂທ້ ພີ່ນ້ອງເອີຍ. ເພິ່ນກໍເອີ້ນພໍ່ບໍ່? ເອີ້ນແຫຼະເນາະ. ກໍພໍ່ແຫຼະ ເຂົາກໍໄດ້. ອັນນີ້ເຮົາກໍມານີ້ ອັນນີ້ກໍໄດ້ ອັນນີ້ກໍໄປຄືກັນແຫຼະ ຢູ່ນຳຂ້ອຍນີ້. ເຮົາກໍມາຢູ່ຫານຳແມ່ນີ້. ເມຍສອງເມຍບໍ່ໄດ້ແຕ່ງ ບໍ່ໄດ້ເຮັດຮີດເຮັດຄອງຈັກຄົນ ຖືວ່າຄາລົມດີ ພີ່ນ້ອງ ມີສະເໜ່ໃນໂຕ ຫຼືວ່າອາດຈະມີຂອງດີ. ໜ້ອຍຄົນໃດ໋ພີ່ນ້ອງທີ່ວ່າ ໂອ້ ຍາກແຫຼະ ເປັນແນວນີ້ຫາ ໜຶ່ງໃນ 100 ນີ້ ຢ້ານທາງຍາກເນາະ. ໄປຢູ່ນຳກັນເພິ່ນກໍປາກນຳກັນບໍ່? ກິນເຂົ້າພາດຽວກັນນີ້ແຫຼະ. ປາກນຳກັນບໍ່? ປາກ. ເມຍນີ້ນີ້ ແລ້ວກໍໃຫ້ກິນ ລາງເທື່ອລາວເຮັດໃຫ້ກິນ ຢາກກິນນັ້ນ ລາວເຮັດໃຫ້ກິນຊ້ຳ. ຜູ້ນັ້ນ ສະແດງວ່າຜູ້ນັ້ນຖືວ່າໃຈທຳມະທຳໂມເນາະ. ໃຈພະເວດເນາະ. ໃຈພະເວດ. ບ່າວນ້ອຍນີ້ບໍ່ໄດ້ແລ້ວ ບ່າວນ້ອຍ. ລຸງຢາ ຢ້ານເມຍຕິບໍ່ໄດ້. ນີ້ກໍບໍ່ໄດ້ນັ້ນດອກ ເພິ່ນເຊົາໄຂ້ໃຈຫຍັງລະ ມື້ຄືນນີ້ມື້ໜຶ່ງສອງມື້ກໍເມືອຢູ່ໃນສວນພຸ້ນແຫຼະ ຂ້ອຍກໍໄດ້. ທີແລກໆ ກ່ອນຊິເອົາເພິ່ນ ເຈົ້າກໍບອກບໍ່ວ່າເຈົ້າມີເມຍຊະ? ກໍບອກ. ແຕ່ລາວກໍຮັບໄດ້. ທາງຜູ້ຍິງຮັບໄດ້ບໍ່? ເຈົ້າຮັບໄດ້ບໍ່? ຂ້ອຍຖາມ ຂ້ອຍກໍມີເມຍແລ້ວ ລາວວ່າຮັບໄດ້ ຂ້ອຍກໍເອົາ. ລາວໄປໄທ ລາວໄປໄທກໍຈັ່ງວ່າ ຄັນຍັງມາກໍຄືເກົ່າ ໄປໄທກໍເດືອນໜຶ່ງບໍ່? ບໍ່ເປີດເປັນອັນນີ້. ນີ້ບໍ່ທັນໄດ້ມີລູກນຳກັນຈັກຄົນດອກ ມີແຕ່ລູກເມຍ. ກິນນ້ຳພໍ ກິນນ້ຳ ເພິ່ນໃສ່ນ້ຳກໍໄດ້ ນ້ຳອິດສະຫຼາມ. ເພິ່ນຢຸດເດີ ຫາມັນຈະໄປໄດ້ ຄືເພິ່ນນະ ຕັກເອົາໃຫ້ນ້ອງນັ້ນໄປກ່ອນ. ບໍ່ມີ. ອັນນີ້ກໍຖາມ ບໍ່ມີແນວໃດ. ຖາມເອົາໃຫ້ນ້ອງກິນກ່ອນໄປ ຢູ່ໃນອ່າງກໍຕັກໃຫ້ ຕັກໃຫ້ລູກ. ຈັກຊິວ່າຈັ່ງໃດເນາະ ທາງເຮົາກໍໄດ້. ຈັກແນວວ່າເນາະ. ບໍ່ຈັກແນວຊິວ່າໄດ໋. ເພາະວ່າເອົາສອງເມຍກໍບໍ່ໄດ້ແຕ່ງເນາະ. ເລື່ອງຮີດເລື່ອງຄອງກໍເພິ່ນບໍ່ໄດ້ເສຍ ມີແຕ່ວ່າຍອມມືຍອມ ບໍ່ມີ ເຮົາທຸກເຮົາຍາກໄດ້ພໍ. ເພິ່ນບໍ່ໄດ້ວ່າຫຍັງບໍ່ສະ ທາງພໍ່ແມ່ທາງເມຍນີ້? ລາວກໍທຳມະດາຢູ່ດອກ ແມ່ເຖົ້ານີ້ກໍ ຢ້ານວ່າ ບໍ່ມີເດ້. ບ້ານເມືອງເວົ້າຮີດຄອງແນວນັ້ນແນວນີ້ ມັນຢ້ານເພິ່ນເວົ້າໃຫ້ ຢ້ານວ່າເຈົ້າ ເຮົາບໍ່ໄດ້ແຕ່ງ ບໍ່ໄດ້ມີຮີດມີຄອງຈັ່ງຊີ້ ຢ້ານມັນຜິດບ້ານຜິດເມືອງ ແພ້ບ້ານແພ້ເມືອງຈັ່ງຊີ້ ເພິ່ນບໍ່ໄດ້ເວົ້າບໍ່? ກໍເວົ້າຢູ່ ຊິລົງຕະຫຼາດວ່າ ກໍເວົ້າຢູ່ ແຕ່ວ່າຂ້ານີ້ແຫຼະ ມີແຕ່ຍອມເພິ່ນ ຍອມພໍ່ຍອມແມ່ ຍອມປ້າຍອມລຸງ ເຈົ້າພໍ່ລຸງຕານີ້ແຫຼ້ວ. ຄົນວົງລຸງຕາກະເພິ່ນກະຮູ້ເນາະ. ແມ່ນ. ເພິ່ນກະຍອມ ເພິ່ນກະອັນນັ້ນເນາະ ເພິ່ນກະນະໂຍບາຍບໍ່ ຫຼືວ່າແນວໃດ? ໂອ້ ມາເບິ່ງແລ້ວເພິ່ນກະຊິນະໂຍບາຍແຫຼະ ເພິ່ນຈັ່ງວ່າ ຢູ່ມາຈົນຮອດປັດຈຸບັນນີ້ເນາະ ສອງສາມຄົນ. ວ່າຊິແຕ່ງຊິແປງ ເພິ່ນເວົ້າພື້ນຮ້າຍ ໄດ້ເງິນໄດ້ຄຳມາແບບບໍ່ພໍຢູ່ແນວນີ້ ມາໃສ່ຄອບໃສ່ຄົວ. ສະຫຼຸບແລ້ວປັດຈຸບັນນີ້ຢູ່ໃສຈະເປັນຫຼັກບາດນີ້? ຂ້ອຍນະ ແມ່ນ. ຢູ່ພີ້ກໍຢູ່ ຢູ່ພຸ້ນກໍຂ້ອຍໜ້ອຍນະ ແຕ່ວ່າຂ້ອຍເມືອພຸ້ນ ຂ້ອຍກໍຢູ່ສວນຂ້ອຍ. ແລ້ວຂ້ອຍມາພີ້ ເປັນຫັ້ນເປັນນີ້ ແມ່ນຂ້ອຍເອົາມາພີ້ ຂ້ອຍເອົາມາລ້ຽງລູກທາງນີ້. ລູກທາງຄອບຄົວແລ້ວ. ລູກເຕົ້າທາງນັ້ນບໍ່ໄດ້ວ່າຫຍັງບໍ່ ພໍ່ມາເອົາເມຍວ່າ ຊີ້ ກໍບໍ່ໄດ້ວ່າແນວໃດເລີຍ. ຈົນໄດ້ລູກຜູ້ໜຶ່ງແລ້ວ ຈະມີຫຼານແລ້ວ. ແມ່ນ. ຜູ້ສອງນັ້ນກໍໄດ້ລູກແລ້ວ. ມີແຕ່ຄັນຊິເວົ້າ ຄັນຜູ້ຢູ່ນຳແລ້ວນະ ມີແຕ່ຄັນຢູ່ພຸ້ນນຳ ຕັ້ງຈິດໃຈວ່າ ສົມມຸດວ່າຢູ່ພຸ້ນກໍມີແຕ່ສອງຄົນ ຢູ່ສອງເຖົ້າ. ແມ່ນ. ບໍ່ມີກໍແມ່ນໄດ້ສົ່ງ ບໍ່ປະບໍ່ຖິ້ມເນາະ. ແມ່ນ. ຫາກແຕ່ວ່າຄັນມີແລ້ວມາໃຫ້ ບໍ່ມີແລ້ວກໍຫາໄປຊັ້ນແຫຼະບໍ່? ຫາໄປ ຫາກແຕ່ວ່າມັນໄດ້ມັນບໍ່ຫັ້ນແຫຼະ. ຄັນວ່າຊ້າແດ່ ເທື່ອກໍໄດ້ຢູ່ ມັນຫາກຊ້າ ທັງນີ້ຂາດເຂີນການກິນການຢາກເນາະ ສອງສາມມື້ ບາງເທື່ອກໍໄດ້ ກໍໄດ້ບໍ່ຫຼາຍເນາະ ເງິນເດືອນເຮົາບໍ່ຫຼາຍເນາະ. ກໍໄດ້ສ່ຳນີ້ ລາງເທື່ອກໍເງິນເດືອນລ້ານໜຶ່ງນະ ຮັບເອົາກ່ອນກໍມີແລ້ວ ຮັບເອົາເຂົ້າຫັ້ນນະ ໄດ້ເງິນໄປໃຊ້ໂຕເອົາມາຫັ້ນ ໂຕທາງຫຼັງນີ້ກໍໃຊ້ກໍບໍ່ຫຼາຍ ຊື້ສົດຫັ້ນນະ. ວ່າງ່າຍ ໃຊ້ໂຕເກົ່າ ໂດຍ ຕິດໂຕໃໝ່ ໂດຍ ຜ່ອນໄປນຳ ຜ່ອນໄປນຳ. ໂຕ ຈັກຊິວ່າແລ້ວແນວນີ້ເນາະ ບໍ່ແອນ. ຂ້ອຍກໍບໍ່ຈັກແນວຊິວ່າຊິຖາມ ບໍ່ຈັກແນວຖາມ ເນາະ ເພາະວ່າທາງເມຍກະ ລາວກະຮັກແພງກັນຢູ່ຕິ ບໍ່ຈັກແນວຊິຖາມ ພີ່ນ້ອງເອີຍ ເນາະ. ຜູ້ເປັນເມຍນີ້ກໍຮັກແພງຢູ່ຕິຜົວນະ ຫຼືວ່າຈັ່ງໃດ? ລາວບໍ່ໄດ້ແຕ່ງໄດ້ຫຍັງ ກໍບໍ່ໄດ້ວ່າຢາກໄດ້ຄ່າຮີດຄ່າຄອງນີ້ ບໍ່ໄດ້ຢາກໄດ້ເນາະ. ຢາກໄດ້ກໍລາວກໍບໍ່ມີ ລາວບໍ່ມີໃຫ້ ລາວບໍ່ມີໃຫ້ ຄືເກົ່າ ແລ້ວກໍຢູ່ນຳກັນ ຮັກແພງກັນ ຄະແນນວ່າເພິ່ນຮັກເພິ່ນແພງເຮົາ ຮັກແພງລູກເຮົາແຫຼະກະພໍບໍ່? ຖ້າເຈົ້າກໍຢາກໄດ້ ແລ້ວເຮົາບໍ່ມີ ລາວກໍບໍ່ມີ. ລາວບໍ່ມີ ເລື່ອງຮີດເລື່ອງຄອງນີ້ບໍ່ມີ ກະຢາກໄດ້ກະຢາກໄດ້ຢູ່ເນາະ. ເພາະບາງໝູ່ບ້ານນີ້ບໍ່ໄດ້ເດ້ເນາະ ບໍ່ແອນ ຕ້ອງໄດ້ຮີດຄອງ ເພາະວ່າມັນຜິດຮີດຜີເພິ່ນນີ້ ຢ້ານທາງຕາບໍ່ເຫັນ ບາງໝູ່ບ້ານຫັ້ນນະ. ອັນນີ້ກໍຖືວ່າໂຊກດີແລ້ວ ເພິ່ນຍັງມີການນະໂຍບາຍເລື່ອງຮີດເລື່ອງຄອງ ທາງເມຍກໍບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງ ກໍພຽງແຕ່ວ່າຮັກເມຍແພງເມຍ ໄດ້ຫຍັງກະກິນນຳກັນ. ເມຍກໍຮັກແພງກັນເອງເນາະ. ແມ່ນ ເມຍກໍຮັກຜົວແພງຜົວ. ບໍ່ຜິດກັນ. ແມ່ນ ຫາຍາກພີ່ນ້ອງ ຊີວິດແບບນີ້ ຍາກແທ້. ແຖມທາງອັນພໍ່ລຸງກໍໄດ້ສອງຄົນອີກ ແບບບໍ່ໄດ້ແຕ່ງຄືກັນ ມີຂອງດີ ຫຼືວ່າມີສະເໜ່ໃນການເວົ້າ ຫຼືວ່າຄາລົມ. ແມ່ນຫັ້ນແຫຼະ ຄາລົມດີແຫຼະ ຈັ່ງໄດ້. ລຸ້ນຜູ້ບ່າວຍັງອາຍ ປະມານນີ້. ປ້າໂທ້ ພີ່ນ້ອງເອີຍ ບາງເທື່ອລາວມີຢູ່ຂອງດີນີ້ ລາວບໍ່ບອກ. ແມ່ນ. ບອກ ອັນນີ້ບອກໂລດ ອັນນັ້ນມີນັ້ນມີນີ້ກໍບອກໂລດ. ຕ້ອຍສະບານໜຶ່ງກໍຢູ່ ຜູ້ສາວຕິດຕ້ອນນີ້ ໂຢ ລຸ້ນຕຸກ້ອນອາຍ. ໄປພໍ້ກັນໃສນະປະຕູ ຢູ່ບຸນບໍ່? ອັນນີ້ ແຕ່ພໍ້ຢູ່ບ້ານນີ້ແຫຼະ ຂ້ອຍມາຫຼິ້ນນຳໝູ່ເນາະ. ຄືວ່າທາງເອື້ອຍລາວວ່າພໍ້ກັນຢູ່ບຸນລາວວ່າ. ທາງເອື້ອຍຄືວ່າພໍ້ຢູ່ບຸນແຫຼະ. ຢູ່ບຸນກະໄປພໍ້ ແຕ່ວ່າພໍ້ໃນບ້ານກະພໍ້ຢູ່ ແຕ່ບໍ່ເຄີຍຫຍອກເຄີຍໃຍ້ກັນ ບໍ່ເຄີຍເວົ້າກັນ ເວົ້າກັນຢູ່ກັນ. ທາງອັນເມຍເຈົ້າວ່າໄປພໍ້ບຸນແລ້ວເມົາແລ້ວເອົາກັນເລີຍວ່າ. ຕໍ່ມາດຽວລົງໄປຫາເລີຍລາວວ່າ. ຊິເລົ່າໃຫ້ຟັງມັນແຈ້ງຊະ. ແຕ່ຕອນແລກແລ້ວເນາະ ເອົາ ເລີ່ມໄປຕອນທຳອິດກ່ອນ ກ່ອນຈະໄດ້ ເຫັນກັນ ກັນນີ້ ຫຍັງກັນ ແຕ່ວ່າເວົ້າກັນຢູ່ ຫຍອກກັນຢູ່ ແຕ່ວ່າບໍ່ໄດ້ເຂົ້າເລີຍແລ້ວຄົມເລິກ. ໂດຍ ເວົ້າແບບແຊວຫຼິ້ນຊື່. ແມ່ນ ບັດໄປພໍ້ຢູ່ບຸນແຈ້ງນີ້ ບຸນປີໃໝ່ສົງການບ້ານຂ້ອຍເອງ. ມັນມ່ວນດີ ຄົນຫຼາຍເນາະມື້ນະ. ມັນຫຼາຍ ຄົນຫຼາຍກໍແມ່ນ. ເພິ່ນກິນໂຕກິນເມົາ. ທາງເມຍກໍເມົາບໍ່? ເມຍກໍມຶນເມົາຄືກັນ. ເຈົ້າກໍເມົາອີກ. ຂ້ອຍມັນເມົາສາມມື້ສາມຄືນແລ້ວ. ເມົາ ເພິ່ນ ເມົາຕະຫຼອດລາວເນາະ. ແມ່ນ. ຈົນວິດສົງການຍັງບໍ່ໄດ້ຊ່ວງ. ສົງການ ຍາມຫຼິ້ນຫຼິ້ນອີ່ຫຼີ. ດຽວນີ້ແຫຼະຂ້ອຍໄດ້ລູກໄດ້ເຕົ້າມານີ້ ຂ້ອຍເລີກເລີຍເຫຼົ້າກໍໄດ້. ເວົ້າຂໍອະນຸຍາດບາດຄຳນຳເຈົ້ານຳນາຍ ມີແຕ່ຢາເລີກບໍ່ໄດ້. ຢາຫຍັງ? ຢາສູບນີ້. ຢາສູບ ບໍ່ແມ່ນຢາມ້າໃດ໋. ຢາມ້າຂ້ອຍບໍ່ເອົາ. ແຕ່ວ່າບໍ່ໄດ້ສູບເລື້ອຍເນາະ. ເວົ້າອີ່ຫຼີ ມື້ລະຊອງໃດ໋ ເວົ້າຂໍອະນຸຍາດ. ມື້ລະຊອງ. ແມ່ນ. ຖືວ່າ ບໍ່ຕົວະບໍ່ອຳນະ. ຖືວ່າໜັກຢູ່ຊະເນາະ ມື້ລະຊອງເນາະ. ໜັກເດ້. ໜັກເລີຍ. ຊອງກໍຊອງ 5000 ກີບດອກ ແຕ່ວ່າມັນຫາກເປັນຈັ່ງໃດ ມື້ລະ 5000 5000 ຫັ້ນແຫຼ້ວ. ຫຼາຍມື້ກໍຄູນຂຶ້ນແລ້ວເນາະ. ແມ່ນ. ປີໜຶ່ງ ບາດນີ້ເດືອນໜຶ່ງມັນກໍແນວນັ້ນແຫຼະ. ກໍແມ່ນເດ້ ບໍ່ມີມັນກໍ ສົມມຸດວ່າເງິນໃນຖົງຈະບໍ່ມີນີ້ ເອົາໄປຊື້ເອົາຢາເສັ້ນ ລາງເທື່ອມັນບໍ່ພໍ. ຄັນວ່າບໍ່ມີອີ່ຫຼີກໍຕ້ອງໄດ້ໄປເຊັນ. ເຊັນ. ມັນຢາສູບບໍ່ໄດ້ ມັນຢາກສູບ. ເວົ້າມັນປະບໍ່ໄດ້ແລ້ວໂຕນີ້. ພວກເຮົາ ເຫຼົ້າ ນີ້ຂ້ອຍນີ້ ໂຫ ເວົ້າຂໍອະນຸຍາດບາດຄຳໂລດ ຂະໜາດເລີຍແຫຼະ. ຂ້ອຍຍັງຕັດສິນໃຈໄດ້ 2 ປີ 3 ປີແລ້ວເດ້.